ພ້ອມດຽວກັນນັ້ນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຊີ້ນຳຕາແສງກະດັນ ສຸມໃສ່ສ້າງຄວາມເຂັ້ມແຂງທາງດ້ານການເມືອງ, ຮັກສາຄວາມສະຫງົບ ແລະ ຍຸແຮງການພັດທະນາເສດຖະກິດສັງຄົມ, ພ້ອມທັງເນັ້ນໃຫ້ເອົາໃຈໃສ່ແກ້ໄຂບັນຫາຢາເສບຕິດ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ຍົກລະດັບຄຸນນະພາບຊີວິດການເປັນຢູ່ຂອງປະຊາຊົນ. ທ່ານ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 15 ແຂວງຈຳປາສັກ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ພົບປະໂອ້ລົມຄະນະພັກ, ອົງການປົກຄອງເມືອງໂຂງ, ຄະນະກຳມະການປົກຄອງຕາແສງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ພໍ່ແມ່ປະຊາຊົນຢູ່ຕາແສງກະດັນເມືອງໂຂງ ແຂວງຈຳປາສັກ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ຮັບຟັງການລາຍງານໂດຍຫຍໍ້ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການເຄື່ອນໄຫວວຽກງານບໍລິການຕາແສງກະດັນ, ໂດຍສະເພາະການຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ, ການຊຸກຍູ້ການຜະລິດກະສິກຳ, ການເກັບລາຍຮັບ, ການຂະຫຍາຍພື້ນຖານໂຄງລ່າງ, ໄຟຟ້າ, ການສຶກສາ, ສາທາລະນະສຸກ ແລະ ການທ່ອງທ່ຽວ. ໃນໂອກາດນີ້, ທ່ານນາຍົກລັດຖະມົນຕີກໍຍັງໄດ້ທິດຊີ້ນຳບາງວຽກຈຸດສຸມ ເພື່ອສືບຕໍ່ພັດທະນາຕາແສງກະດັນໃຫ້ມີຄວາມເຂັ້ມແຂງ, ໃນນັ້ນ ດ້ານການເມືອງ ແລະ ຄວາມສະຫງົບ ໃຫ້ເພີ່ມທະວີການສຶກສາອົບຮົມການເມືອງແນວຄິດ, ສ້າງຄວາມສາມັກຄີທົ່ວປວງຊົນ, ເພີ່ມສະຕິລະວັງຕົວຕໍ່ກົນອຸບາຍທຳລາຍຄວາມສະຫງົບ, ຮັກສາຄວາມສະຫງົບຕາມບໍລິເວນຊາຍແດນ, ສຸມໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ສະກັດກັ້ນປາກົດການຫຍໍ້ທໍ້, ການລັກລອບຕັດໄມ້ທຳລາຍປ່າ ແລະ ການຂຸດຄົ້ນແຮ່ທາດທີ່ຜິດກົດໝາຍ. ດ້ານເສດຖະກິດ ແລະ ການພັດທະນາ ໃຫ້ສົ່ງເສີມການຜະລິດກະສິກຳ, ລ້ຽງສັດເພື່ອເປັນສິນຄ້າ ຕາມທິດເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຄອບຄົວກຸ່ມຕົວແບບ, ສືບຕໍ່ແກ້ໄຂຄວາມທຸກຍາກ, ປັບປຸງກອງທຶນພັດທະນາບ້ານ, ຈັດສັນທີ່ຢູ່ອາໄສ ແລະ ເຂດຜະລິດ, ຍົກລະດັບການບໍລິການການທ່ອງທ່ຽວໂດຍຕິດພັນກັບຜະລິດຕະພັນໂອດອບ. ດ້ານວັດທະນະທຳ, ສັງຄົມ ແລະ ການບໍລິຫານ, ທ່ານນາຍົກລັດຖະມົນຕີໄດ້ເນັ້ນໃຫ້ແກ້ໄຂບັນຫາເດັກປະລະການຮຽນ, ຈັດສັນຄູໃຫ້ພຽງພໍ, ຍົກລະດັບການບໍລິການຢູ່ສຸກສາລາ, ໂຮງໝໍ, ປະຕິບັດ 11 ຕົວຊີ້ວັດ ແລະ ການສັກຢາວັກຊີນໃຫ້ໄດ້ຕາມແຜນ, ໃຫ້ຕິດຕາມການຜັນແປຂອງນ້ຳຂອງ ເພື່ອກະກຽມຄວາມພ້ອມຊ່ວຍເຫຼືອປະຊາຊົນຫາກເກີດໄພພິບັດ, ປັບປຸງລະບົບກົນໄກບໍລິຫານຜ່ານລະບົບປະຕູດຽວ ແລະ ຍົກລະດັບຄວາມຮູ້ຄວາມສາມາດໃຫ້ບຸກຄະລາກອນຂັ້ນຕາແສງ ແລະ ບ້ານ ເພື່ອໃຫ້ການບໍລິການປະຊາຊົນມີປະສິດທິຜົນຍິ່ງຂຶ້ນ.